ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເບິດທຸກຜູ້ທຸກຄົນ. ຕອນນີ້ສາວມີກະເຂົ້າມາເບິ່ງບ້ານອີກແລ້ວພີ່ນ້ອງ. ມື້ນີ້ເນາະ ສາວມີກະຊິເດີນທາງກັບໄທແລ້ວ ກະເລີຍຊິມາເບິ່ງບ້ານອີກລອບໜຶ່ງກ່ອນກັບຝັ່ງໄທພີ່ນ້ອງ. ລະກະທາງຊ່າງເພິ່ນກະຢາກຖາມວຽກກ່ຽວກັບຈຸດຕິດອຸປະກອນໃນຫ້ອງນ້ຳເນາະພີ່ນ້ອງ. ສາວມີກະຊິເຂົ້າມາບອກໃຫ້ເພິ່ນມາກຈຸດໄວ້ເນາະ. ສາວມີກະຊິມາບອກເພິ່ນມື້ນີ້. ບາດນີ້ແຫຼະທາງຊ່າງພີ່ນ້ອງເອີຍ ເພິ່ນອັນເມືອບ້ານ ເມືອເອົາເຄື່ອງມືເພິ່ນພີ່ນ້ອງ ເພິ່ນຍັງບໍ່ທັນມາ. ແຕ່ວ່າຢູ່ໜ້າງານນີ້ມີລູກນ້ອງເພິ່ນສອງຄົນພີ່ນ້ອງ ນອນເຝົ້າເຄື່ອງເນາະ. ມື້ນີ້ກະສົງໄສເພິ່ນຢູ່ທາງເທິງພີ່ນ້ອງເອີຍ ສາວມີຍັງບໍ່ທັນເຫັນເນາະ. ສາວມີກະຂີ່ມໍເຕີໄຊມາພີ່ນ້ອງ ແລ້ວກະຈອດຢູ່ທາງໃນພຸ້ນເນາະ. ມື້ນີ້ນ້ອງສຸກ ນ້ອງໂຕກຽວ ນ້ອງໂນກ ພາກັນຂຶ້ນໄປໄຖນາພີ່ນ້ອງເອີຍ ກະເລີຍບໍ່ໄດ້ມານຳສາວມີເນາະ. ສາວມີກະເລີຍມາຄົນດຽວ. ຄືຫຼອດໄຟໃນບ້ານຫັ້ນນະພີ່ນ້ອງ ຊ່າງເພິ່ນກະໄດ້ຕິດໄປບາງສ່ວນແລ້ວ ແຕ່ວ່າຊ່າງຜູ້ທີ່ເພິ່ນຕິດໄຟນະ ເພິ່ນບໍ່ໄດ້ເຂົ້າມາມື້ນີ້ຫາພີ່ນ້ອງ. ມື້ນີ້ເປັນວັນຢຸດເນາະ ເພິ່ນນະຢຸດທຸກວັນອາທິດ. ແລ້ວກະຄົນທີ່ເພິ່ນເຝົ້າຂອງຢູ່ນີ້ນະພີ່ນ້ອງ ເພິ່ນນອນປະຈຳຢູ່ນີ້ຫາສາມຄົນ. ສາວມີກະຊິກັບຝັ່ງໄທແລ້ວເນາະ ຖ້າມີຫຍັງເພີ່ມເຕີມ ສາວມີກະອາດຊິໃຫ້ນ້ອງສຸກເປັນຄົນເຂົ້າມາເບິ່ງໃຫ້ທຸກໆແລງເນາະ. ຖ້າອັນຊ່າງເພິ່ນຂ້ອງໃຈຫຍັງກະໃຫ້ເພິ່ນຖາມໄວ້ກັບນ້ອງສຸກ ແລ້ວກະໃຫ້ນ້ອງສຸກໂທ ຫຼືວ່ານ້ອງສຸກມາຫາຊ່າງເພິ່ນຕອນແລງ ກະໃຫ້ນ້ອງສຸກໂທ ແລ້ວສາວມີກະຄຸຍກັບເພິ່ນກະໄດ້ນະພີ່ນ້ອງ. ແລ້ວກະລາງເທື່ອພີ່ນ້ອງເອີຍ ສາວມີອາດຊິໄດ້ກັບມາອີກ ເພາະວ່າຕອນນີ້ຫາທາງຊ່າງຜູ້ທີ່ເພິ່ນຕິດກະເບື້ອງເນາະ ເພິ່ນເວົ້າວ່າຕອນນີ້ຫາກຳລັງລໍກະເບື້ອງຈາກຜູ້ຮັບເໝົາພີ່ນ້ອງ ເພິ່ນຈະເອົາກະເບື້ອງຫ້ອງນ້ຳຫາມາສົ່ງເນາະ ເພາະວ່າມັນຍັງບໍ່ຄົບ. ຖ້າມາສົ່ງແລ້ວເນາະ ເພິ່ນກະຊິເລັ່ງຕິດເລີຍພີ່ນ້ອງ ຕິດກະເບື້ອງຫ້ອງນ້ຳແລ້ວ ແລ້ວເພິ່ນກະຊິຕິດອຸປະກອນຫ້ອງນ້ຳ. ທາງໜ້າທີ່ສາວມີຊື້ຫາ ສາວມີຊື້ເປັນແບບເປັນຊຸດເລີຍນະພີ່ນ້ອງ ແບບມີກະຈົກ ແລ້ວກະມີອ່າງລ້າງໜ້າ ແລ້ວເປັນແບບຕູ້ເຄົາເຕີເນາະ. ດຽວສາວມີຈະຂຶ້ນຮູບໃຫ້ພີ່ນ້ອງເບິ່ງຢູ່ມຸມນີ້ເລີຍ. ແລ້ວກະອີກຢ່າງໜຶ່ງພີ່ນ້ອງ ຄືຕອນທີ່ສາວມີຄຸຍກັນເນາະ ກັບຜູ້ຮັບເໝົາ ໄຟໃນຫ້ອງນອນສອງຫ້ອງນີ້ກັບຫ້ອງທີສາມຫັ້ນເນາະ ເປັນຫຼອດຍາວ ແລ້ວກະສາວມີຢາກໄດ້ເປັນອັນໄຟຫຼີ່ຫັ້ນນະພີ່ນ້ອງ ໄຟຫຼີ່ແບບນີ້ເລີຍເນາະ. ດຽວສາວມີຂຶ້ນຮູບໃຫ້ພີ່ນ້ອງເບິ່ງ ໄຟຫຼີ່ແບບນີ້ເລີຍ. ແລ້ວກະແບບວ່າເວລາທີ່ເຮົາເປີດໄຟຫຼີ່ນະພີ່ນ້ອງ ເຮົາສາມາດຫຼີ່ຄ່ອຍຫຼີ່ແຮງໄດ້ເນາະ ໃຫ້ເພິ່ນແບບແສງອ່ອນໆ ແສງແກ່ຫັ້ນນະພີ່ນ້ອງ ສາມາດຫຼີ່ໄດ້ເນາະ. ບາດນີ້ແຫຼະ ທາງຜູ້ຮັບເໝົານະ ເພິ່ນໃຫ້ເປັນອັນໄຟດາວໄລ້ນະພີ່ນ້ອງ ເປັນດາວໄລ້ແບບນີ້ເລີຍເນາະ. ບາດນີ້ແຫຼະ ສາວມີແຫຼະຢາກໄດ້ແບບເປັນໄຟຫຼີ່ພີ່ນ້ອງ. ບາດນີ້ສາວມີກະຊິລົມກັບທາງຫົວໜ້າເພິ່ນເນາະ ວ່າສາມາດປ່ຽນໄດ້ບໍ່ ແລ້ວກະຖ້າສາວມີຊື້ມາໃສ່ເອງ ກະສາມາດຫັກຄ່າໃຊ້ຈ່າຍໄດ້ບໍ່ຫັ້ນນະພີ່ນ້ອງ. ດຽວສາວມີຈະຄຸຍກັບເພິ່ນອີກເທື່ອໜຶ່ງເນາະ. ມາກະໄດ້ແຕ່ແລ່ນມາເບິ່ງເຮືອນນີ້ແຫຼະພີ່ນ້ອງ ມາເບິ່ງນຳຊ່າງເພິ່ນເນາະ. ອັນໃດທີ່ເປັນໃນສ່ວນຂອງສາວມີຊື້ຫັ້ນນະພີ່ນ້ອງ ສາວມີກະຊິເອົາມາໃຫ້ເພິ່ນເນາະ ຂົນມາໃຫ້ເພິ່ນໃຫ້ຄົບ ເພື່ອທີ່ຈະໃຫ້ເພິ່ນນະເລັ່ງງານໃຫ້ມັນແລ້ວໄວນະພີ່ນ້ອງ. ສາວມີກະຊື້ເອງຫຼາຍສ່ວນພີ່ນ້ອງ ກະຄືຂອງທີ່ສາວມີເວົ້າເຖິງນີ້ກະຄືແບບວ່າ ສາວມີຫາຊື້ສະສົມໄວ້ຫຼາຍປີແລ້ວພີ່ນ້ອງ ແບບວ່າເກັບເງິນໄດ້ຫັ້ນນະພີ່ນ້ອງ. ເວລາສາວມີເກັບເງິນໄດ້ເນາະ ສາວມີກະຊິຊື້ໄວ້ເທື່ອລະຢ່າງສອງຢ່າງສະສົມໄວ້ ຄືເຮົາໄປຫັ້ນໄປນີ້ຫັ້ນນະພີ່ນ້ອງ ຄືເຫັນຢູ່ເຮືອນເພິ່ນມີແບບໃດເນາະ ສາວມີກະຊິຖ່າຍຮູບໄວ້ ຖ່າຍຮູບໄວ້ແລ້ວກະສາວມີກະຊິໄປເລາະເບິ່ງເມກາໂຮມ ຫຼືວ່າໂກບອນພີ່ນ້ອງ. ສາວມີມັກເຂົ້າໄປຍ່າງເບິ່ງເນາະ ໄປຍ່າງເບິ່ງຂອງໃຊ້ຕ່າງໆກ່ຽວກັບບ້ານນີ້ແຫຼະ. ສາວມີກະເລີຍແບບເກັບຂໍ້ມູນໄວ້ນະພີ່ນ້ອງ ວ່າຢາກໄດ້ຫຍັງມາໃສ່ໃນເຮືອນເນາະ ແລ້ວກະຊື້ເທື່ອລະຊິ້ນເທື່ອລະຢ່າງພີ່ນ້ອງ. ສາວມີຊື້ມານີ້ລວມແບບວ່າອັນນັ້ນນີ້ຫາໃຊ້ເວລາຫຼາຍປີພີ່ນ້ອງ ເພື່ອຊິຄົບເນາະ. ບໍ່ແມ່ນວ່າຊື້ເທື່ອດຽວໄດ໋ພີ່ນ້ອງ ຄືສາວມີກັບມາບ້ານແຕ່ລະລອບແຕ່ລະເທື່ອນະ ສາວມີກະຊິຖືມາເທື່ອລະຢ່າງສອງຢ່າງ ເທື່ອລະຢ່າງສອງຢ່າງ ແລ້ວກະມາເກັບໄວ້ຢູ່ບ້ານແມ່ລະພີ່ນ້ອງ ເກັບໄວ້ ເກັບໄວ້ເນາະ. ບັດພໍຊ່າງເພິ່ນນັ້ນພ້ອມທີ່ຈະໃຊ້ງານ ຈະຕິດຕັ້ງແລ້ວ ສາວມີກະຂົນມາເນາະ ຂົນມາໃຫ້ເພິ່ນຢູ່ໃນບ້ານນີ້ເລີຍພີ່ນ້ອງ. ຖ້າມື້ໃດເພິ່ນຕິດກະ ກະເບື້ອງແລ້ວລຽບຮ້ອຍແລ້ວ ພີ່ນ້ອງ ເພິ່ນກະຊິຕິດຕັ້ງເລີຍເນາະ ອຸປະກອນພາຍໃນຫ້ອງນ້ຳ. ຖ້າເປັນໄປໄດ້ເນາະພີ່ນ້ອງ ຖ້າສາວໝີວ່າງ ຫຼືວ່າລາງານໄດ້ ສາວໝີກະອາດຊິແລ່ນມາເບິ່ງພີ່ນ້ອງເອີຍ ເພາະວ່າຊ່ວງນີ້ຫາ ງານມັນກະໃກ້ຊິແລ້ວແລ້ວຫັ້ນນະພີ່ນ້ອງ ສາວໝີກະເລີຍຕ້ອງມາແບບດຸແດ່ເນາະ. ສາວໝີກະຍັງຄາດການບໍ່ໄດ້ພີ່ນ້ອງວ່າຊິເປັນມື້ໃດເນາະ. ເອົາ ມາແລ້ວພີ່ນ້ອງ ທາງຊ່າງເພິ່ນມາແລ້ວພີ່ນ້ອງ ສາວໝີນັ່ງກ່ອນ. ໂອ້ ລົດຈັກສັນຜ່ານ ສາວໝີຊິໄປເອົາລົດອອກກ່ອນເດີພີ່ນ້ອງ. ນີ້ເນາະ ສາວໝີກະຊິຍ່າງຂຶ້ນໄປຫາທາງຊ່າງເພິ່ນເລີຍພີ່ນ້ອງ. ເພິ່ນກະມາແລ້ວພີ່ນ້ອງເອີຍ. ເຄົາເຕີ ນີ້ຕູ້ເຄົາເຕີພີ່ນ້ອງ ຕິດກະເບື້ອງ ຕິດກະເບື້ອງໝົດແລ້ວ. ກະເບື້ອງອັນນີ້ພີ່ນ້ອງ ເປັນກະເບື້ອງຜະໜັງຫ້ອງນ້ຳເດີພີ່ນ້ອງ ລາຍນີ້ເລີຍ ກະເບື້ອງຜະໜັງຫ້ອງນ້ຳ. ໂອ້ ພີ່ນ້ອງ ເພິ່ນເຮັດຫຼຸມແລ້ວ ເຮັດຫຼຸມເຕົາຖ່ານໃຫ້ແລ້ວ. ມື້ວານນີ້ຍັງບໍ່ໄດ້ເຮັດພີ່ນ້ອງ ມາມື້ນີ້ເຫັນເຮັດລຽບຮ້ອຍແລ້ວເນາະ. ນີ້ເລີຍ ຫຼຸມເຕົາຄົວເຕົາຖ່ານ ທີ່ສາວໝີລົງຄລິບໄປຄລິບກ່ອນເນາະພີ່ນ້ອງ ກະມີພີ່ນ້ອງຄອມເມັນເຂົ້າມາຖາມວ່າ ຈຸດນີ້ຊິປ່ອຍໂລ່ງເລີຍບໍ່ ຫຼືວ່າຍັງຊິກັນລະແນງເຫຼັກເນາະພີ່ນ້ອງ. ສາວໝີກະຍັງຊິກັນຢູ່ເດີພີ່ນ້ອງ ຈະໃສ່ລະແນງເຫຼັກເນາະຕົງນີ້. ເພິ່ນກະຍັງບໍ່ທັນໄດ້ເຮັດພີ່ນ້ອງ ສົງໄສເພິ່ນກະຊິເຊື່ອມພ້ອມກັນກັບລະບຽງໜ້າບ້ານນັ້ນແຫຼະເນາະ ເພິ່ນອາດຊິເຊື່ອມພ້ອມກັນ ເພາະວ່າເພິ່ນກະຍັງເຊື່ອມບໍ່ແລ້ວພີ່ນ້ອງ ເຫຼັກເດ້ພີ່ນ້ອງ ປະມານນີ້ເລີຍ. ກະເບື້ອງລາຍນີ້ລາຍດຽວກັນກັບເຄົາເຕີຄົວໄທເລີຍພີ່ນ້ອງ ອັນນີ້ຄົວລາວເນາະ. ສາວໝີກະໄດ້ໄປຄຸຍງານກັບຊ່າງເພິ່ນລຽບຮ້ອຍແລ້ວພີ່ນ້ອງ. ມື້ກີ້ນີ້ກະພາກັນໄປມາກຈຸດຕິດອຸປະກອນໃນຫ້ອງນ້ຳພີ່ນ້ອງ ລຽບຮ້ອຍແລ້ວເນາະ. ສາວໝີກະເຫັນອັນຊ່າງເພິ່ນກຳລັງຕິດກະເບື້ອງຜະໜັງຫ້ອງນ້ຳພີ່ນ້ອງ ງາມຂະໜາດເລີຍເນາະ. ສາວໝີກະຊິພາພີ່ນ້ອງຍ່າງຂຶ້ນໄປເບິ່ງພາຍໃນເຮືອນມື້ນີ້ເນາະພີ່ນ້ອງ. ອັບເດດລ່າສຸດກ່ອນສາວໝີກັບໄທພີ່ນ້ອງ ພາມາເບິ່ງເຮືອນອີກລອບໜຶ່ງເນາະ. ຍ່າງຂຶ້ນໄປເບິ່ງທາງເທິງກັນເລີຍພີ່ນ້ອງ ບັດນີ້ເນາະ. ສາວໝີຊິພາພີ່ນ້ອງຂຶ້ນໄປເບິ່ງ ເພິ່ນຕິດກະເບື້ອງຜະໜັງຫ້ອງນ້ຳ. ມື້ນີ້ຊ່າງໄຟເພິ່ນບໍ່ໄດ້ເຂົ້າມາຈ້າພີ່ນ້ອງ ເພິ່ນຢຸດມື້ໜຶ່ງເນາະ ມື້ອື່ນເພິ່ນຍັງເຂົ້າມາ. ມື້ວານນີ້ເພິ່ນກະຕິດຫຼອດຍາວໄປແລ້ວກັບໄຟ ໂຄມໄຟຊາລາເປົາອັນນີ້ເນາະ. ສາວໝີກະໄດ້ຝາກຄວາມໄວ້ກັບທາງຊ່າງທີ່ເພິ່ນຢູ່ໜ້າງານເນາະ ກ່ຽວກັບຈຸດວາງຕູ້ ຕູ້ເຊບຕີ້ອັນນີ້ພີ່ນ້ອງ ຫ່າງຈາກພື້ນ 2 ເມດ. ແບບນີ້ເລີຍເດີພີ່ນ້ອງ ສະວິດທີ່ເພິ່ນຕິດໃຫ້ເນາະ ປັກກະ ທີ່ສາວໝີລົງຄລິບໄປຄລິບກ່ອນເນາະ ເພິ່ນກະວ່າປັກໄຟຕ່ຳເກີນໄປເນາະ. ປັກໄຟນີ້ຫ່າງຈາກພື້ນ 60 ເຊັນຈ້າພີ່ນ້ອງ ສະວິດໄຟ 1 ເມດ 20. ອຸປະກອນຕິດພາຍໃນຫ້ອງນ້ຳພີ່ນ້ອງ ສາວໝີກະຊື້ມາຄົບແລ້ວເນາະ ຢູ່ໃນນີ້ເລີຍ ແລ້ວກະມາກຈຸດລຽບຮ້ອຍແລ້ວ. ໂອ້ຍ ພີ່ນ້ອງຄົວ ພີ່ນ້ອງ ຫ້ອງນ້ຳເຮົາຫັ້ນນະ ເພິ່ນຕິດ ບື້ອງຜະໜັງເດີ ນ້ອງສາວມີຊິພາເຂົ້າມາເບິ່ງເລີຍ. ເພິ່ນຫາກະເລີ່ມຕິດມື້ນີ້ແລ້ວພີ່ນ້ອງ. ນີ້ ຄອກບົວເຮົາອະພີ່ນ້ອງ ຫວ່າງນີ້ເນາະ ຊິເປັນສີດຳ ແລ້ວກະກະເບື້ອງພື້ນເປັນລາຍ ອີກລາຍໜຶ່ງພີ່ນ້ອງ ຄົນລະລາຍ. ເພິ່ນກະຊິປູຂຶ້ນໄປຈຳເລີຍພີ່ນ້ອງ. ຕິດເລີຍ ປູຂຶ້ນຕິດເລີຍ. ອັນນີ້ເປັນຜະໜັງກັ້ນໂຊນປຽກໂຊນແຫ້ງ ເພິ່ນກະຕິດກະເບື້ອງແລ້ວ. ເມື່ອກີ້ນີ້ເຮົາກະໄດ້ມາມາກຈຸດພີ່ນ້ອງ ຈຸດທີ່ຈະໃສ່ເປັນກ່ອງໃສ່ກະດາດທິດຊູເນາະ ແລ້ວກະຈຸດທີ່ຈະຕິດຕັ້ງສາຍສີດຊຳລະພີ່ນ້ອງ ວ່າຫ່າງຈາກພື້ນຈັກເຊັນເນາະ ເຮົາກະໄດ້ມາກຮຽບຮ້ອຍແລ້ວ. ຜະໜັງກັ້ນສູງ 1 ແມັດ 60 ພີ່ນ້ອງ ຍາວອອກມານີ້ 1 ແມັດ 50 ເຮົາກະຊິເຫຼືອພື້ນທີ່ຕົງນີ້ເລີຍພີ່ນ້ອງ ສ່ຳນີ້ເລີຍ. ຈຸດນີ້ເນາະ ສາວມີກະຊິວາງຖັງຊັກຜ້າພີ່ນ້ອງ ຖັງຊັກຜ້າ ແລ້ວກະມີປັກໄຟຢູ່ນີ້ ແລ້ວກະຈຸດນັ້ນເນາະ ເຮົາໄດ້ມາກໄວ້ຈຸດທີ່ຈະໃສ່ຊັ້ນວາງແຊມພູພີ່ນ້ອງ ຄຣີມອາບນ້ຳ ແລ້ວກະເປັນຈຸດຄວາມສູງຂອງຝັກບົວ ແລ້ວກະເຄື່ອງທຳນ້ຳອຸ່ນສູງຈາກພື້ນ 4 ແມັດ ເຮົາກະໄດ້ມາກໄວ້ຮຽບຮ້ອຍແລ້ວ. ແລ້ວກະທາງນີ້ ຝັ່ງນີ້ພີ່ນ້ອງ ກະຊິເປັນລາວຕາກຜ້າເຊັດມືເນາະ ແລ້ວກະເປັນອ່າງລ້າງໜ້າເນາະພີ່ນ້ອງ ວ່າກີ່ເຊັນ ສູງຈາກພື້ນກີ່ເຊັນເນາະ ເພິ່ນກະຊິມາກໄວ້. ກະຈົກເຮົາເນາະ ຢູ່ປະມານໃດກະຊິຢູ່ປະມານນີ້ເລີຍເນາະ. ແລ້ວກະທາງນີ້ກະຊິເປັນຊັ້ນວາງຄຣີມໂຟມອີ່ຫຍັງເນາະພີ່ນ້ອງ ເຮົາກະຊິຊັ້ນວາງ ເຮົາກະຊິຕິດວາງນີ້ ແລ້ວກະກະຈົກນ້ອຍເຮົານະພີ່ນ້ອງ ກະຊິຕິດຢູ່ນີ້ອັນໜຶ່ງ ປະມານນີ້ເລີຍພີ່ນ້ອງ. ກະຄືທຳອິດເລີຍ ສາວມີຫາຊິຕັ້ງອ່າງລ້າງໜ້າຢູ່ນີ້ເນາະ. ບາດນີ້ລະພື້ນທີ່ມັນຈຳກັດພີ່ນ້ອງ ມັນລະບໍ່ວິດຂອບວົງກົບອັນນີ້ ກະເລີຍໄດ້ຍ້າຍຝັ່ງມາໄວ້ຝັ່ງນີ້ ໄດ້ຍ້າຍມາໄວ້ຝັ່ງນີ້ພີ່ນ້ອງ. ປະຕູຫ້ອງນ້ຳຫັ້ນນະພີ່ນ້ອງ ສາວມີຊິໄດ້ເປີດອອກເນາະ ບໍ່ໄດ້ເປີດເຂົ້າ ເພາະວ່າພື້ນທີ່ເຮົາມັນແຄບ ມັນຊິຕິດຫັ້ນນະພີ່ນ້ອງ ສາວມີກະເລີຍຊິເປັນເປີດອອກເອົາ. ນີ້ ເພິ່ນກະເຮັດງານໄປນຳພີ່ນ້ອງ ຟັງເພງຊິວໆ ມີແຕ່ເພງມ່ວນໆ. ຖ້າສາວມີກັບຝັ່ງໄທແລ້ວ ກະຊິໃຫ້ນ້ອງສຸກມາອັບເດດສູ່ພີ່ນ້ອງເບິ່ງເດີ. ຕອນນີ້ເພິ່ນຕິດແລ້ວເນາະ ມັນຊິງາມສ່ຳໃດພີ່ນ້ອງ. ຕິດທັງພື້ນແລ້ວ ແລ້ວກະຝາຜະໜັງເນາະ ຕິດກະເບື້ອງແລ້ວ ແລ້ວເພິ່ນກະຊິຕິດອຸປະກອນນະພີ່ນ້ອງ ພາຍໃນຫ້ອງນ້ຳທັງໝົດ. ສາວມີເວົ້າສູ່ພີ່ນ້ອງຟັງວ່າ ສາວມີຢາກໄດ້ໄຟຫຼີຫັ້ນນະພີ່ນ້ອງ ໄຟຫຼີກະຄືມາໃສ່ຫ້ອງນອນນີ້ເລີຍເນາະ ເພາະວ່າເພິ່ນຊິໃສ່ຫຼອດຍາວ ແລ້ວກະເປັນໄຟຫຼີ ເພິ່ນຊິໃສ່ເປັນດາວໄລ້ໃຫ້ສາວມີພີ່ນ້ອງ. ສາວມີຢາກປ່ຽນເປັນໄຟຫຼີແບບນີ້ເລີຍ ແຕ່ບໍ່ຮູ້ວ່າເພິ່ນຈະໄດ້ເດີນແບບໃດຫັ້ນນະພີ່ນ້ອງ ເພາະວ່າເພິ່ນກະໃສ່ສະວິດເປັນສອງອັນນີ້ແລ້ວເນາະ ເປີດໄຟດາວໄລ້ ແລ້ວກະເປີດຫຼອດຍາວ. ດຽວສາວມີຈັ່ງຊິຄຸຍກັບເພິ່ນອີກ ທັງຊ່າງໄຟ. ລຽບຮ້ອຍພີ່ນ້ອງ ສຳລັບມື້ນີ້ເນາະ ສາວມີກະໄດ້ຄຸຍກັບທາງຊ່າງເພິ່ນລຽບຮ້ອຍແລ້ວ ກະເລີຍປ່ອຍໃຫ້ເພິ່ນເຮັດງານໄປພີ່ນ້ອງ. ເພິ່ນກະຢ້ານເພິ່ນແບບກົດດັນພີ່ນ້ອງ ເພິ່ນເວົ້າ ຢ້ານກົດດັນເຮັດງານບໍ່ສະດວກ ເພິ່ນເວົ້າ ໃຫ້ມາຕວດຕອນແລງໆ ເລີກງານ ເພິ່ນບອກສາວມີພີ່ນ້ອງ. ມື້ນີ້ນ້ອງສາມີກະຊິກັບຝັ່ງໄທແລ້ວ ກໍເລີຍມາເບິ່ງງານຕວດງານແຕ່ເຊົ້າ ມາຄຸຍງານກັບເພິ່ນແລ້ວລຽບຮ້ອຍແລ້ວພີ່ນ້ອງ. ທາງນີ້ເນາະ ຮົ້ວທາງໜ້ານີ້ຫັ້ນປິດພີ່ນ້ອງເອີຍ ເພາະວ່າມັນມີງົວເຂົ້າມາເນາະ ກໍເລີຍໄດ້ເອົາໄມ້ປິດກັ້ນໄວ້. ຝົນຕົກພີ່ນ້ອງ ຕົກແຮງ ປ້າໂທ້ ບັດຝົນເຊົາແລ້ວເໝືອນໄມ່ມີອະໄລເກີດຂຶ້ນ. ຄົນງານຫຼາຍຄົນພີ່ນ້ອງເອີຍ ແບ່ງກັນເຮັດຄົນລະສ່ວນ ຄົນລະໜ້າທີ່ ມັນລະໄວ ເພິ່ນແບ່ງງານກັນເຮັດ. ເພິ່ນເວົ້າຫັ້ນ ຄັນຂອງຄົບຫັ້ນບໍ່ຮອດອາທິດກໍແລ້ວແລ້ວ ງານໃນສ່ວນຂອງເຄົາເຕີ ຫ້ອງຄົວ ຫ້ອງນ້ຳຫັ້ນນະ ແລ້ວເພິ່ນກໍຊິມານີ້ແຫຼະ ຕິດກະເບື້ອງ ຄັນໄດ ບັນໄດເຮົາ. ສາມີກະໄດ້ຄຸຍກັບທາງຊ່າງເພິ່ນລຽບຮ້ອຍແລ້ວພີ່ນ້ອງ ຍ່າງຂຶ້ນໄປກະພາພີ່ນ້ອງເລາະເບິ່ງພາຍໃນບ້ານເນາະ ແລ້ວກະສ່ວນກະເບື້ອງພື້ນຫ້ອງນ້ຳເນາະ ສາມີເປັນຄົນຊື້ມາເອງພີ່ນ້ອງ. ສາມີກະຊິຂຶ້ນລາຍກະເບື້ອງໃຫ້ພີ່ນ້ອງເບິ່ງນຳກັນເລີຍເນາະ ເປັນລາຍນີ້ເລີຍ ເພິ່ນວ່າເປັນລາຍພາຍຸໂທນາໂດພີ່ນ້ອງ. ສາມີໄປເບິ່ງຢູ່ເມກາໂຮມ ສາມີກະໄດ້ຄຸຍງານກັບທາງຊ່າງເພິ່ນນີ້ ຄິດວ່າຄົບແລ້ວພີ່ນ້ອງ ຄົບທຸກຢ່າງແລ້ວເນາະ. ແລ້ວກະຖ້າເພິ່ນຢາກຖາມຫຍັງເພີ່ມເຕີມເນາະ ກະຊິໃຫ້ເພິ່ນຝາກຄວາມໄວ້ນຳນ້ອງສຸກພີ່ນ້ອງເອີຍ. ສາມີຊິໃຫ້ນ້ອງສຸກເຂົ້າມາເບິ່ງໃຫ້ທຸກໆແລງ ແລ້ວກະໃຫ້ນ້ອງສຸກມາອັບເດດງານໃນບ້ານນີ້ແຫຼະພີ່ນ້ອງ. ຫຼັງຈາກນີ້ເນາະ ສູ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນໄປເລື້ອຍໆ ພີ່ນ້ອງ ຈົນເຊົາເຮືອນແລ້ວພຸ້ນແຫຼະເນາະ. ຕອນນີ້ກະເປັນເວລາ 10 ໂມງເຄິ່ງແລ້ວພີ່ນ້ອງ. ຈັກໜ້ອຍນີ້ສາມີກະຊິລັດລົດ ແລ້ວກະກັບຝັ່ງໄທແລ້ວເນາະ. ຂຶ້ນລົດກະປະມານທ່ຽງພີ່ນ້ອງເອີຍ. ຮອດຝັ່ງໄທກະຊິປະມານບໍ່ເກີນ 3 ໂມງ. ສາມີກະຊິຂໍຕົວຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງ. ຝາກພີ່ນ້ອງກົດໄລ ກົດຕິດຕາມ ແລ້ວກະເປັນກຳລັງໃຈໃຫ້ສາມີ ແລ້ວກະເບິ່ງໂຄສະນາໃຫ້ສາມີແດ່ເດີພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ. ບາຍບາຍ.